ໃນ 70 ປີທີ່ຜ່ານມາ, ພາຍໃຕ້ການນຳພາ ປີຊາສາມາດ ສະຫຼາດສ່ອງໃສຂອງພັກ ເຮັດໃຫ້ວຽກງານຂົງເຂດຕ່າງໆ ໄດ້ຮັບການເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ເປັນເງື່ອນໄຂປະກອບສ່ວນເຂົ້າໃນການພັດທະນາປະເທດຊາດຢ່າງຕໍ່ເນື່ອງ ແລະ ເຮັດໃຫ້ປະເທດຊາດມີຄວາມຈະເລີນຮຸ່ງເຮືອງສີວິໄລ. ທ່ານ ເຂັມພອນ ຈັນທະວອນ ປະທານສະມາຄົມທຸລະກິດເຄື່ອງເຢັນ ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ຮູ້ສຶກພາກພູມໃຈເປັນຢ່າງຍິ່ງ ທີ່ເຫັນປະເທດຊາດມີຄວາມຈະເລີນຮຸ່ງເຮືອງ, ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບສຸກ, ປະຊາຊົນບັນດາເຜົ່າມີຄວາມສາມັກຄີປອງດອງ, ມີຄວາມສະເໝີພາບ ແລະ ມີຊີວິດການເປັນຢູ່ທີ່ໄດ້ຮັບການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ. ຈຶ່ງໃຊ້ສາມບາດຄ້ອນ ປົດປ່ອຍປະເທດຊາດໂດຍບໍ່ໄດ້ເສຍເລືອດເນື້ອ, ດັ່ງຄຳເວົ້າຂອງປະທານໄກສອນ ພົມວິຫານ ທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຈັບປາໄດ້ທັງໝົດ. ສົມຄຳວ່າທີ່ວ່າ ພັກປະຊາຊົນປະຕິວັດລາວ ເປັນຜູ້ຈັດຕັ້ງນຳພາທຸກໄຊຊະນະຂອງການປະຕິວັດລາວ. ຫຼັງຈາກປະເທດຊາດໄດ້ຮັບການປົດປ່ອຍ 50 ປີມານີ້, ພັກ ແລະ ລັດຖະບານເຮົາໄດ້ນຳພາປະເທດຊາດຂອງພວກເຮົາ ສ້າງຄວາມໝັ້ນຄົງທາງດ້ານການເມືອງໄດ້ຢ່າງ 100% ແລະ ສ້າງຄວາມກ້າວໜ້າທາງດ້ານເສດຖະກິດ, ເຮັດໃຫ້ປະຊາຊົນລາວຢູ່ດີກິນດີດັ່ງທຸກມື້ນີ້. ຂ້າພະເຈົ້າຕາງໜ້າທາງສະມາຄົມ ຂໍຂອບໃຈທາງພັກ ແລະ ລັດ ໃຫ້ໂອກາດພວກຂ້າພະເຈົ້າດູທາງທຳມາຫາກິນ ແລະ ເຮັດໃຫ້ຊີວິດການເປັນຢູ່ຂອງໝົດທຸກຄົນດີຂຶ້ນ ແລະ ຂ້າພະເຈົ້າຂໍອວຍພອນໃຫ້ການນຳພັກ ແລະ ລັດສຸຂະພາບແຂງແຮງ, ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມຢ່າງໝັ້ນຄົງ, ຖາວອນ, ຈະເລີນກ້າວໜ້າ. 70 ປີຜ່ານມາ, ພາຍໃຕ້ການນຳພາປີຊາສາມາດ ສະຫຼາດສ່ອງໃສຂອງພັກ, ພວກເຮົາສາມາດຍາດໄດ້ຜົນງານ ແລະ ໄຊຊະນະອັນໃຫຍ່ຫຼວງຫຼາຍດ້ານ, ເປັນຕົ້ນ ນັບແຕ່ມື້ກຳເນີດເກີດຂຶ້ນມາ, ພັກໄດ້ນຳພາປະຊາຊົນບັນດາເຜົ່າ ເຮັດການປະຕິວັດ ຕໍ່ສູ້ກັບຈັກກະພັດຜູ້ຮຸກຮານ ຕະຫຼອດໄລຍະໃນການຊຸບຫຼໍ່ໃນເປວໄຟສົງຄາມ, ເຊິ່ງເຕັມໄປດ້ວຍຄວາມຫຍຸ້ງຍາກລຳບາກ, ເສຍສະຫຼະ ລະອິດລະອ້ຽວ ຂຽວຂາດນັ້ນ, ພັກເຮົານັບມື້ນັບເຕີບໃຫຍ່ເຂັ້ມແຂງ ແລະ ເຮັດໄດ້ສຳເລັດພາລະກິດປະຕິວັດປົດປ່ອຍຊາດ ໃນວັນທີ 2 ທັນວາ ປີ 1975 ຢ່າງສົມບູນ. ປະເທດເຮົາເປັນເອກະລາດ, ປະຊາຊົນມີສິດສະເໝີພາບ, ຊື່ສຽງຂອງປະເທດລາວເຮົາໄດ້ຮັບການເຊີດຊູສູງເດັ່ນຢູ່ໃນເວທີສາກົນ. 70 ປີຜ່ານມາ, ພັກປະຊາຊົນປະຕິວັດລາວ ແລະ ລັດຖະບານລາວເຮົາ ນຳພາປະເທດຊາດຂອງພວກເຮົາ ສ້າງສາເສດຖະກິດກ້າວໜ້າຂຶ້ນຫຼາຍ, ເຮັດໃຫ້ GDP ຂອງພວກເຮົາຂະຫຍາຍໂຕສູງ ແລະ ເຮັດໃຫ້ເສດຖະກິດການລົງທຶນດີຂຶ້ນຫຼາຍ. ສັງເກດໄດ້ວ່າຊີວິດການເປັນຢູ່ປະຊາຊົນລາວ ເມື່ອປົດປ່ອຍໃໝ່ໆເນາະ ພວກເຮົາຈະກິນອີ່ມນຸ່ງອຸ່ນ, ດຽວນີ້ພວກເຮົາຈະກິນແຊບນຸ່ງງາມ, ໃນເຮືອນກໍໃສ່ແອເຢັນ, ຢູ່ສະໜຸກສຸກສຳບາຍ, ກໍຍ້ອນບຸນຄຸນຂອງພັກ ແລະ ລັດ. ພັກປະຊາຊົນປະຕິວັດລາວ ເຊິ່ງເປັນຕົວແທນຂອງປະຊາຊົນລາວ ໄດ້ນຳພາທັງປວງຊົນລາວ ເດີນຕາມເສັ້ນທາງສັງຄົມນິຍົມອັນຖືກຕ້ອງຕາມແຕ່ລະໄລຍະ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໄດ້ນຳພາໃຫ້ປະເທດຊາດມີຄວາມໝັ້ນຄົງໃນດ້ານສະຖຽນລະພາບ, ດ້ານການເມືອງ, ຊີ້ນຳນຳພາປະເທດຊາດກ້າວເຂົ້າສູ່ຄວາມຈະເລີນຮັ່ງມີ, ອຸດົມສົມບູນເປັນກ້າວໆ.